ຕອນໃສ່ແລ້ວກໍຊິປະມານນີ້. ຕັ້ງອ່ອນ ຕັ້ງອ່ອນສຸດເລີຍນະ ຕັ້ງອ່ອນສຸດເລີຍ. ໃສ່ເອົາຫຼໍ່ໆເນາະ ບໍ່ໄດ້ເອົາໃສ່ ເອົາໃຊ້ງານ. ຮັລໂຫຼ ຢູທູບ ສະບາຍດີທຸກຄົນ. ມື້ນີ້ຂ້ອຍຈະມາໃສ່ກັນສະບັດມືສອງ ສະພາບເນົ່າໆ ກາກໆ ປະມານນີ້ເນາະ ຂອງ CBR 650F ເນາະ ກະບໍ່ເຖິງຂັ້ນເນົ່າ ກໍຍັງດູດີຢູ່ເນາະ. ປຸ່ມຫຍັງກໍປັບໄດ້ ໃສ່ໄດ້ປົກກະຕິເນາະ. ຂ້ອຍຊິໃສ່ແບບບໍ່ມ້າງຖັງເລີຍນະ. ດຽວໃສ່ອອກມາເປັນແນວໃດຊິຖ່າຍໃຫ້ເບິ່ງອີກບາດໜຶ່ງເນາະ. ຕອນໃສ່ມັນຖ່າຍຍາກ. ທີ່ໃສ່ກໍຈະປະມານນີ້ເນາະ ຫົກຫຼ່ຽມ ແລ້ວກະກະແຈ ບ່ວງຫົກນະ ທີ່ຈະໃຊ້ຫັນນັອດຕ່າງໆ. ກັບແລ້ວກໍຊິກາກໆ ປະມານນີ້ແຫຼະເນາະ. ໃສ່ໄປຊື່ໆແລ້ວ ເພາະມັນເທ່ໆ ເພາະວ່າມີກັນສະບັດຄືບ້ານຄືເມືອງ. ຮິວໆ ມີກັນສະບັດດ້ວຍແຫຼະ. ຕອນໃສ່ແລ້ວກໍຊິປະມານນີ້. ຕັ້ງອ່ອນ ຕັ້ງອ່ອນສຸດເລີຍນະ ຕັ້ງອ່ອນສຸດເລີຍ. ໃສ່ເອົາຫຼໍ່ໆເນາະ ບໍ່ໄດ້ເອົາໃສ່ ເອົາໃຊ້ງານ.